ກໍ່ຫຍັງອັນນີ້? ກໍ່ຄັນໄດ ຫົວຄັນໄດ. ກໍ່ບ່ອນຢຽບຂຶ້ນ. ໂອ້ ໂດຍ ໂດຍ ໂດຍ. ມັນແຫ້ງແລ້ວ ໃຫ້ເພິ່ນເອົາດິນເຂົ້າ. ກໍ່ຫົວຄັນໄດ ພໍ່ແມ່ພີ່ນ້ອງເອີຍ ກໍໄດ້ແອ້ມລຽບຮ້ອຍພີ່ນ້ອງເອີຍ. ແອ້ມຫ້ອງ ຄັນຫ້ອງລຽບຮ້ອຍແລ້ວພີ່ນ້ອງເອີຍ ມຸງກໍແລ້ວ ມີແຕ່ເພິ່ນຍັງໃສ່ບານປະຕູປ່ອງຢ້ຽມພີ່ນ້ອງເອີຍ. ເອົາ ພໍ່ແມ່ພີ່ນ້ອງ ມື້ນີ້ບ່າວແກ້ວກໍມາເບິ່ງງານຄືເກົ່າພີ່ນ້ອງເອີຍ ມາເບິ່ງເຮືອນນ້ອງອຶ່ງນ້ອງຕັນເນາະພີ່ນ້ອງເນາະ. ໄປ ໄປ ໄປເບິ່ງນຳກັນພໍ່ແມ່ພີ່ນ້ອງເນາະ. ຄັບ ທັກທາຍສະບາຍດີ ແລະ ສະຫວັດດີເດີພໍ່ແມ່ພີ່ນ້ອງ ສະຫວັດດີຊ່ວງ 10 ໂມງພີ່ນ້ອງເອີຍ ກໍໄດ້. ແລ້ວກະບ່າວແກ້ວກໍຫາມາຮອດນີ້ແຫຼະພີ່ນ້ອງເອີຍ ກໍໄດ້. ໄປ ພໍ່ແມ່ພີ່ນ້ອງເອີຍ ເບິ່ງເຮືອນຊານຂອງເຮົາຄືເກົ່າຄືເດີມພີ່ນ້ອງເອີຍ. ວ້າ ຕິໂທ ພີ່ນ້ອງເອີຍ ວ້າ ໂທ. ແຕກຕ່າງແລ້ວເດີພີ່ນ້ອງເອີຍ. ສະບາຍດີເດີ. ສະບາຍດີ. ໂດຍ ກໍ່ຫຍັງອັນນີ້? ກໍ່ຄັນໄດ ຫົວຄັນໄດ. ກໍ່ບ່ອນຢຽບຂຶ້ນ. ໂອ້ ໂດຍ ໂດຍ ໂດຍ. ມັນແຫ້ງແລ້ວ ໃຫ້ເພິ່ນເອົາດິນເຂົ້າ. ກໍ່ຫົວຄັນໄດ ພໍ່ແມ່ພີ່ນ້ອງເອີຍ ກໍໄດ້. ເອົາແຕ່ເຊົ້າບໍ່ນີ້? ເຊົ້າແດ່ ເຊົ້າແດ່ເນາະ 7-8 ໂມງນີ້ລະ. ຄັກໆໆ ນີ້ໄດ໋ ທາງເທິງເຮົາ. ໄປ ຂຶ້ນໄປເບິ່ງກ່ອນ ພໍ່ແມ່ພີ່ນ້ອງເອີຍ. ມື້ວານນີ້ບ່າວແກ້ວບໍ່ໄດ້ມາ. ໄປ ໂຢ ໂອ້ໂຫ ໂອ້ ມັນໃສ່ລູກຕິ່ງນະພີ່ນ້ອງເອີຍ ລູກຕິ່ງ. ໃສ່ລູກ ເພິ່ນແອ້ມລຽບຮ້ອຍພີ່ນ້ອງເອີຍ ແອ້ມຫ້ອງ ຄັນຫ້ອງລຽບຮ້ອຍແລ້ວພີ່ນ້ອງເອີຍ ມຸງກໍແລ້ວ ມີແຕ່ເພິ່ນຍັງໃສ່ບານປະຕູປ່ອງຢ້ຽມພີ່ນ້ອງເອີຍ ເພິ່ນກຳລັງຖາກໃສ່ພີ່ນ້ອງເອີຍ ກໍໄດ້. ຍັງທໍ່ໃສ່ບານ ນີ້ແຫຼະ ບານປະຕູປ່ອງຢ້ຽມພີ່ນ້ອງເອີຍ ກໍໄດ້ ແລ້ວກໍໃສ່ບານປະຕູໃຫຍ່ ວົງກົບໃຫຍ່ພີ່ນ້ອງເອີຍ. ລູກຕິ່ງ ລູກຕັງ ເພິ່ນໃສ່ລຽບຮ້ອຍແລ້ວພີ່ນ້ອງເອີຍ ກໍໄດ້ ໃກ້ແລ້ວພີ່ນ້ອງເອີຍ ຍັງເຫຼືອທໍ່ຄັນໄດບັດນີ້ພີ່ນ້ອງເອີຍ ຍັງແຕ່ຄັນໄດ ເພິ່ນຊິໃສ່ມື້ນີ້ ອາດວ່າສຳເລັດພີ່ນ້ອງເນາະ. ໂອ້ ເພິ່ນກຳລັງກໍ່ຫົວຄັນໄດພີ່ນ້ອງເອີຍ ເພິ່ນໃສ່ ມີລະບໍ່ໄມ້ອັນນະ ຄັນໄດນີ້ແມ່ພໍ່? ຍັງບໍ່ໄດ້ ຍັງບໍ່ໄດ້ ຍັງບໍ່ໄດ້ບໍ່? ເພິ່ນພາວານຄືນຍັງບໍ່ໄດ້ ເພິ່ນມາວ່າມື້ນີ້ ມື້ນີ້ມີແຕ່ຂ້ອຍຊິເຮັດໂຕນັ້ນ. ເອົ້າ ຂຶ້ນເບິດກ່ອນ. ມື້ນີ້ເພິ່ນບໍ່ຢູ່ບໍ່? ໄປແຕ່ວານ ໄປແຕ່ວານນີ້ເນາະ. ວຽກເຂົ້າ. ອໍ ວຽກເຂົ້າເນາະ ຄືວ່າແຫຼະພີ່ນ້ອງເອີຍ ເພິ່ນກໍ ເອົ້າ ບຸນທະວີມາຕ້ອງຂອງຂ້ອຍແລ້ວເນາະ ຂ້ອຍຈະຈັບລ້ຽງແດ່ ຈັບລ້ຽງມາມ່າຂອງກູເນາະ. ມຸງ ເພິ່ນອັດລຽບຮ້ອຍພີ່ນ້ອງເອີຍ ທາງເທິງ ເພາະວ່າແບບມຸງກໍຄືຊົງໂມເດີນເລີຍພີ່ນ້ອງເອີຍ ຊົງໂມເດີນ ບໍ່ຄື ແຕ່ວ່າຊົງໂມເດີນເລີຍເນາະ ບໍ່ແມ່ນຢາກຄື ແຕ່ວ່າຊົງໂມເດີນເລີຍພີ່ນ້ອງ. ພິ່ນອັດແລ້ວ ເອົາຜ້າກະຈາດອັດແລ້ວ ພີ່ນ້ອງເອີຍ ກໍໄດ້ ທາງນີ້ກໍ ອັນນີ້ ຫ້ອງພໍ່ແມ່ເນາະ ພໍ່ແມ່ນ້ອງອຶ່ງນ້ອງຕັນ ພີ່ນ້ອງເອີຍ ກໍໄດ້. ອັນນີ້ແມ່ນຫ້ອງນ້ອງອຶ່ງນ້ອງຕັນ ພໍ່ແມ່ເນາະ. ສວຍງາມ ພີ່ນ້ອງເອີຍ. ສວຍງາມ ຊົງນີ້ເປັນຢ່າງດີ ພີ່ນ້ອງ. ພໍບໍ່ລູກຕິ່ງນີ້ພໍ່? ວ່າກວດຈິງກ່ອນ. ຮະ? ກວດເບິ່ງຕົວຈິງກ່ອນ. ກວດເບິ່ງຕົວຈິງ. ທາງນີ້ກໍໃສ່ເບິດບໍ່ນີ້ ວົງນີ້? ເອີ ຄັນວ່າໃສ່ມາທາງພີ້ໄປພີ້ນີ້ ມັນເທື່ອອາດຈະບໍ່ພໍ ນີ້ກໍຫ່າງສຸດແລ້ວ 30. ໂດຍ ໃສ່ຫ່າງໆກໍໄດ້. ເອີ ຊ່ຳນີ້ແຫຼະ. ໂດຍ. ຈັກຈັ່ງກິນກະລູກ ສອງ ສີ່ ຫົກ ແປດ ເພາະວ່າບໍ່ມີລູກນ້ອຍ. ສອງ ສີ່ 16 16 ເລີຍ. ພໍຢູ່ດອກ ຄັນ ເຮົາແນະໄປແບບນີ້ແຫຼະ ສົມມຸດ. ໂດຍ. ໜຶ່ງລູກ ສອງ ລູກ ເອີ ເຮັດໄລຍະຫ່າງໃສ່ລູກຕິ່ງນີ້ ສີ່ ໂດຍ. ລອງເບິ່ງດູ ລອງແທກເບິ່ງດູ ສອງເນາະ. ບໍ່ໄລ່ ໂອ້ ແຕ່ວ່າບັນຫາທີ່ຊຸມເພິ່ນໃສ່ ບາດນີ້ ໃສ່ຫ່າງ ສອງ ສີ່ ຫົກ ເຈັດ ໂອເຄ. ພໍເນາະ. ຄັນໄດ້ນີ້ໃສ່ຈັກອັນ? ກໍຢາກໃສ່ເຈັດລູກ ຄັນນັ້ນມັນຫ້າລູກ ຢ້ານມັນຫ່າງພໍດີ ເຈັດລູກ. ເຈັດເນາະ. ກໍບໍ່ຫ່າງ ພໍດີແລ້ວ ບໍ່ມີລູກນ້ອຍ. ຫ້າລູກເນາະ. ໂດຍ ໃສ່ຫ້າລູກກໍໄດ້. ຈິງກ່ອນ ຊິແປງບອກແປງບານແລ້ວ ກໍຊິເຂົ້າບານເດ້ ແລ້ວກໍຊິຈົບແລ້ວ ນີ້ຊິຕິດອັນນີ້ ຕິດຈອກອັນນີ້. ອັນນີ້ກໍຕິດອີກບໍ່? ເອົາຜ້າກະຈາດໃສ່ບໍ່? ມັນຕັດ ອັດອັນນີ້ ໂດຍ. ຕົວນັ້ນເຫຼືອໃສ່ ບໍ່ໄດ້ກົບບໍ່? ຖາກເອົາບໍ່? ແປງກ່ອນ ຊິກົບໃສ່ໜ້ອຍໜຶ່ງ ເດ້ ກັບລະເດ້ຫະ. ງາມຢູ່ເດ້ ພໍດີໄດ້ຢູ່. ໂດຍ. ຊິໄດ້ຢູ່. ສອງອັນ ຍັງຕົວໃຫຍ່. ຕົວໃຫຍ່ນີ້ຖືກຢູ່ບໍ່? ເຈົ້າແທກແລ້ວ. ຖືກຢູ່ ມັນກໍສູງກໍໄດ້ ໄດ້ຖາກຫົວ ຖາກຕີນລົງ ແລ້ວກໍເອົາຂ້າງໃສ່. ໂດຍ ໂດຍ. ເພາະວ່າມັນຕົວນີ້ຕ່ຳເດ້ ຄືຕ່ຳ ສ່ຳນີ້ກໍຍັງໄວ້ນັ້ນ. ຄື ເອົາ ບານເທົ່າໃດ ແມັດ 80 ພັດບໍ່ມີບັດນີ້ ຄັນວ່າແມັດ 80 ມີ ເອົາຕົວນັ້ນໃສ່ກໍໂອເຄຢູ່. ໂດຍ. ຈະໄດ້ເອົາຖາກເບື້ອງດຽວບໍ່ແມ່ນບໍ່? ໄລ່ໃສ່ກັນແລ້ວງາມ ມັນກໍເປັນຂ້າງນ້ອຍຂ້າງໃຫຍ່ນະ. ແບບນີ້ແຫຼະພີ່ນ້ອງເອີຍ ເພາະວ່າກະມັນບໍ່ມີໄຟ ບໍ່ມີໄຟຟ້າ ແລ້ວກະ ກໍເລີຍບໍ່ໄດ້ກົບພີ່ນ້ອງເອີຍ ແລ້ວກະຖາກເອົານີ້ແຫຼະພີ່ນ້ອງ ຄ່ອຍຖາກນີ້ແຫຼະ ພໍ່ເພິ່ນກໍໄດ້. ວ່າເພິ່ນມືປັກໆໆຢູ່ນັ້ນແຫຼະ. ໂດຍ. ແມ່ນຍັງຊິ ຈີກຫັ້ນແຫຼະ ຊີ້ນມັນຄືບໍ່ຄືກັນ. ກວ້າງຄັກອີ່ຫຼີເນາະ. ນອນຢູ່ໃສ? ນອນຢູ່ບ້ານບໍ່? ຢູ່ເຮືອນ ຢູ່ຄ້າຍບໍ່? ຮະ? ນອນຢູ່ຄ້າຍບໍ່ຄືນ? ແມ່ນ ບໍ່ສະບາຍ. ຊິເອົາໄປກົບຢູ່ບ້ານ ພໍ່ເພິ່ນບໍ່ໄດ້ມາອີກ ພໍດີມັນ ໂດຍ ຮ້ອນອີ່ຫຼີເນາະ. ມື້ນີ້ແລ້ວຕິ ມື້ນີ້ເນາະ. ຫື? ວ່າມື້ນີ້ແລ້ວບໍ່? ແມ່ນ ຄັນວ່າເພິ່ນໃຫ້ນັ້ນ ໄປໃຫ້ຍັບໆ ຕົງນີ້ເຂົາມາສະແປນນີ້ຈັກໜ້ອຍ. ຍັບໃສ່ ໄມ້ຕົງນະ ມັນອອກເປັນແປ້ນນະ ແປ້ນມັນກໍເປັນແມັດລະ ມັນກໍກວ້າງພໍແຮງຢູ່ນະ. ຊິມາຕໍ່ແປ້ນນີ້ ແປ້ນຂ້າງຊ້າຍ ມັນກໍແປ້ນ ແປ້ນນີ້ບໍ່? ເພື່ອເພິ່ນບໍ່ຍັບໄກ ແຕ່ເອົາຊ່ຳນີ້ ໄປນີ້ບິດແລ້ວອັນໃດ ມັນກໍເກີນໂພດ. ເອົາຊ່ຳນີ້ໂລດເລີຍນີ້. ເອີ ຊ່ຳມັນ ມັນຈະເຄາະເຂົ້າມາເບິ່ງຕົງນີ້. ໂດຍ ຕົວນີ້ຈະໃສ່ໄມ້ເຊັນ ຕົວນີ້ມັນກໍຮ່ວງ ຈະບໍ່ຮ່ວງແລ້ວ ກວ້າງແລ້ວ. ເອີ ໃຫ້ມັນຊື່ເດ້ ມັນຈົ່ງ ກະແນມດູຫາ ມັນບໍ່ຊື່. ຄ່ອຍແປງມັນສະເໝີ. ມຶງນະ ມຶງບອກໃຫ້ຕັດເວຂຶ້ນມາ. ໄປ ມັນບໍ່ເວແລ້ວ ມັນສະເໝີກັນແບບມັນຊິ ເອົາ ຍັບລົງມາ ຕົວນີ້ຍັບລົງໜ້ອຍໜຶ່ງ. ຄ່ອຍ ບໍ່ ຖືກຕ້ອງ ບໍ່ຕ້ອງ ມັນເຈີດຂຶ້ນໄປທາງນັ້ນເດ້. ເຈີດ ຖືກຕ້ອງ ມັນມັກແລ້ວແລ້ວຫາ. ເຮັດໄດ້ຈ້ະ. ໃໝ່ດູ ໃໝ່ໆດູ. ເອົ້າ ໂອ້ຍ ຊ່າງເຖົ້າບໍ່ຈື່ບໍ່ແມ່ນ ມາ ຕັດ ປຸດ ມານີ້ ມາ ເອີ ຍັບຂຶ້ນມາຊິ ອີກ ນີ້ ຜິດພາດແລ້ວເດ້ນີ້ເນາະ. ໜ້ອຍໜຶ່ງໄດ້ຢູ່ ແຕ່ວ່າມັນຫຼາຍກໍບໍ່ໄດ້ເລີຍ. ເຫັນບໍ່? ໃຫ້ມັນຊື່ໄປເລີຍ ເບິ່ງນຳແມ່ສຸກ ພູດຊົນມັນຫາ ເດ້ຂຶ້ນ ເດ້ຂຶ້ນ ໄມ້ສີເຮົາເດ້ ຕ້ອງຮູບເຮືອນນະ ຍັບຂຶ້ນມາ ຍັບຂຶ້ນມາ ເດ້ຂຶ້ນໃສ່ພຸ້ນລູກ ຍັບຂຶ້ນອີກ. ເອີ ແລະໄປແບບນັ້ນລະ ນີ້ບໍ່? ຕົວນັ້ນນຳລົງ ເອີ ນີ້ບໍ່? ກະມັງເນາະ. ອົດ ເອີ ບໍ່ເປັນຫຍັງ ໃກ້ຊິແລ້ວແລ້ວ ໃກ້ຊິແລ້ວ ອົດທົນ ອົດທົນ. ເອົາ ໃສ່ນີ້ ໃສ່ເທິງພຸ້ນບໍ່? ໃສ່ເທິງນະ ເພິ່ນກໍຢາກອັດ ເພິ່ນວ່າອັດ ເພິ່ນ ອັດບໍ່? ແມ່ນ ໂອ້ ຍອມບໍ່? ເອົາ ຫາມໄປພໍເທົ່ານີ້ບໍ່ ຫຼືແນວໃດ? ເອີ ພໍລະ ເອົາມາໃສ່ໂລດລະ ໄປພຸ້ນ ຊ້ອນຕົວນັ້ນໃສ່ບາດນີ້ ແຜ່ນຈຸດເຈົ້ານັ່ງຫາ ເອົາໃສ່ຊ້ອນກ່ອນ ມັນໄດ້ແລ້ວເດ້. ໄດ້ກໍເອົາຂຶ້ນໂລດແຫຼະ. ເອົາໂຕບົດເຈົ້ານັ່ງເອົາມາຊ້ອນເບິ່ງ ເຈົ້ານັ່ງ ເຈົ້າບໍ່ເຂົ້າໃຈ. ເອົາອີກໜ້ອຍ. ຊ້ອນກໍບໍ່ເປັນແລ້ວ ເອົາຕົວນີ້ແຫຼະຂຶ້ນເທິງ. ເປັນ ຕົວຍັງບໍ່ເປັນ ຂ້ອຍຍັງຊິບອກ. ເປັນ ເປັນ. ເດີ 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 ແມ່ຊ່າງເດີ. ຫງາຍຂຶ້ນ ຫງາຍແປ້ນໃຫ້ຂຶ້ນ ພະອາຈານ. ເອີ ເອີ ຫັ້ນເດ້. ຈັບບົດສອງຫັ້ນ ປິດລົງບາດນີ້. ຈັບໂຮບຂຶ້ນ ໂຮບຂຶ້ນບົດສອງ ຈັບຍົກຂຶ້ນໂລດ. ເອີ ບໍ່ໜັກດອກ ເອີ ໃຫ້ມັນງ່າຍເດີ. ເອີ ແປງງາມໆກ່ອນ ຈັ່ງຕັດ ໃຫ້ມັນເທົ່າກັນ ໃຫ້ມັນເທົ່າກັນ. ເອີ ແປງງາມໆ ແປງງາມໆ. ເອີ ບາດນີ້ເຮັດອັນນັ້ນ ຂີດໃຫ້ມັນລະອຽດເດີ ບາດນີ້ເດີ. ເອີ ໃ ສ່ແປ້ນຮອງເຮົາກ່ອນ ແປງ ແປງໃຫ້ມັນໄດ້ສາດກ່ອນ. ລຸກ ເທົ່າໃດນີ້ໄປດູ ເວຕົວນີ້ໄປກ່ອນ ເອົາຕີນໄປບາດ ລຸກຂຶ້ນກ່ອນ ອຶບ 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 ຈັ່ງຊີ້ລະວະ. ນີ້ລະ ເດີລູກເດີ ບາດນີ້ເດີ ແບ່ງບັນ. ເອົາ ເລີ່ມຕົ້ນ. ເທແລ້ວ ອັນ ເຈັບຫົວມິ່ງໆໆຢູ່. ກໍມີດອກຢູ່ເນາະ. ທໍ່ປ່ອງຢ້ຽມພີ່ນ້ອງເອີຍ ຍັງລວງຢູ່ ເພິ່ນກຳລັງຊິໃສ່ພີ່ນ້ອງເອີຍ ນີ້. ໃສ່ອີກລູກຕິ່ງ ຍັງອີກປະມານເຈັດ ແປດ ເກົ້າ ເພິ່ນຊິໃສ່ຫັ້ນນະ ຖືວ່າລຽບຮ້ອຍ. ຍັງຕໍ່ເທົ່ານີ້ກັບບານປະຕູພີ່ນ້ອງເອີຍ ໄກ່ນັ້ນແລ້ວແລ້ວພີ່ນ້ອງເອີຍ ສຳເລັດແລ້ວ. ຍັງເພິ່ນຊິອັດອີກຕົວນັ້ນ ປ່ອງຕົວນັ້ນອີກ ພໍ່ແມ່ພີ່ນ້ອງເອີຍ ປ່ອງເທິງ ແລ້ວກະປ່ອງສອງສາມປ່ອງນີ້ແຫຼະພີ່ນ້ອງເອີຍ ກໍໄດ້. ໂບກບໍ່? ຍັງ ມັນແຫ້ງກ່ອນ ຕັດແມ່ຄັນໄດ ຕັດແລ້ວບໍ່ເຖິງໂບກບາດດຽວ ໂບກເລີຍ ພື້ນຈົບ ນີ້ເຮັດແລ້ວ ແລ້ວຕັດແມ່ສົບໃສ່ ມັນແຂງ ໄດ້ແມ່ພຸ້ນລະ. ເອົາດິນຕີໃສ່ ແມ່ນ ບໍ່ໄດ້ເທບໍ່ທາງເທິງ? ເທຫັ້ນແຫຼະ ເທສຸດທ້າຍແລ້ວຕົວນີ້ ໂດຍ ແລ້ວເບິດພຸ້ນລະ ຂັນໃສ່ຫຍັງມາແລ້ວເບິດ ເຮົາເທທັບເລີຍ ແລ້ວຈົບ. ມື້ນີ້ຈະໄດ້ໄປພຸ້ນບໍ່? ເຂື່ອນແຫຼະ ເຂື່ອນເນາະ ເຂື່ອນ ວ່າຖ້າເພິ່ນ ເພິ່ນກໍມັນແຫ້ງ ງານເຮົາກໍມາເກັບເອົາໃກ້ໆນີ້ ເພາະວ່າເຮົາໄປມາ ເຮົາຕົວໃດມັນສະບາຍ ເຮົາເຮັດໄປນຳ ໂດຍ ງານຍາກ ຈັກໜ້ອຍນີ້ ຄືອຸປະກອນກໍມາຮອດແລ້ວ ຖ້າຢູ່. ຕົວນີ້ແລ້ວກໍປູນເຫຼືອກໍພໍດີຄັນໜຶ່ງ ໂດຍ ປູນມາພໍດີດຽວຂຶ້ນ ຍັງເຫຼືອເທົ່ານີ້ເນາະ ພໍ່ແມ່ພີ່ນ້ອງເອີຍ ຖືວ່າເຮືອນນ້ອງອຶ່ງຕັນນີ້ 99% ແລ້ວຕອນນີ້ເນາະພີ່ນ້ອງ ຖືວ່າ 99 ແລ້ວເນາະ. ຊົງນີ້ງາມອີ່ຫຼີເນາະ ພີ່ນ້ອງເອີຍ ກໍໄດ້. ເອົ້າ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ແລ້ວກະບ່າວແກ້ວມາເບິ່ງງານນີ້ກໍໄດ້ ກະງານເຮືອນນ້ອງອຶ່ງນ້ອງຕັນ ຄືວ່າ 99% ແລ້ວພີ່ນ້ອງເອີຍ. ຕອນນີ້ກໍໄດ້ ເພິ່ນໃສ່ຍັງທໍ່ບານ ບານປະຕູກັບຄັນໄດເທົ່ານັ້ນພີ່ນ້ອງເອີຍ. ກໍໄດ້ ເອົາ ຂໍຢູ່ດີມີແຮງ ສຸຂະພາບແຂງແຮງເດີພີ່ນ້ອງເດີ. ຂໍຜູ້ໃຫຍ່ໃຈບຸນໃຈດີເພິ່ນກະຂໍຢູ່ດີມີແຮງເໝິດທຸກຜູ້ທຸກຄົນນັ້ນແຫຼະພີ່ນ້ອງເອີຍເນາະ. ບ່າວແກ້ວກະຂໍຂອບໃຈຫຼາຍໆເດີ.